ໃສ່ໃຈໄດ້ແຕ່ມອງ. ພາສາອັງກິດເວົ້າວ່າ I care but I can only look. ຟັງເວົ້າຄືນ I care but I can only look. ເຈົ້າກຳລັງຄົບໃຜຢູ່ບໍ່ ຫຼືວ່າເຈົ້າກຳລັງລົມໃຜຢູ່ບໍ່? ພາສາອັງກິດເວົ້າວ່າ Are you seeing someone? ຟັງເວົ້າຄືນ Are you seeing someone? ຢ່າສູ່ຄຽດເປັນຫຼາຍ. ເຮົາເວົ້າວ່າ Don't always be mad. ຟັງເວົ້າຄືນ Don't always be mad. ຂ້ອຍບໍ່ໄດ້ຄຽດໃຫ້ເຈົ້າ. ເຮົາເວົ້າວ່າ I am not mad at you ຫຼືວ່າ I'm not mad at you. ຢ່າໂທດໂຕເອງເລີຍ. Don't blame yourself. ຟັງເວົ້າຄືນ Don't blame yourself. ຢ່ານອນເດິກເດີ. Don't stay up too late. Don't stay up too late. ເຈົ້າເອົາໄວ້ໃສ? Where did you put it? ຟັງເວົ້າຄືນ Where did you put it? ເວົ້າຄ່ອຍໆແດ່. Lower your voice. ຟັງເວົ້າຄືນ Lower your voice. ເປັນຕາຂີ້ດຽດ. ເຮົາເວົ້າວ່າ That's disgusting. ຟັງເວົ້າຄືນ That's ຫຼືວ່າ That is disgusting. ມື້ນີ້ເງິນເດືອນຂ້ອຍອອກ. It's my payday. It's my payday. ມື້ນີ້ເປັນແນວໃດແດ່? How was your day? How was your day? ຢ່າເຫັນຂ້ອຍເປັນຂອງຕາຍ. Don't take me for granted. Don't take me for granted. ສືບທອດກັນມາ ຫຼືວ່າສືບທອດຕໍ່ໆກັນມາ. Pass from generation to generation. Pass from generation to generation. ເຈົ້າເຄີຍເຫັນຜີບໍ່? ເຮົາເວົ້າວ່າ Have you ever seen ghosts? Have you ever seen ghosts? ຂ້ອຍເຄີຍເຫັນລາວມາກ່ອນ. I have seen her before. I have ຫຼືວ່າ I've seen her before. ຂ້ອຍຮູ້ສຶກຢາກຮ້ອງເພງ. I feel like singing. I feel like singing. ລາວກຳລັງຊິໄປຕ່າງປະເທດ. She is ຫຼື she going abroad. ຂ້ອຍຢາກຫຼຸດນ້ຳໜັກ. I want to lose weight. I want to lose weight. ຂ້ອຍຊິອອກວຽກ ຫຼືວ່າຂ້ອຍຊິອອກຈາກວຽກ. I'm going to quit my job. I'm going to quit my job. ເຈົ້າຕ້ອງຮຽນໃຫ້ໜັກຂຶ້ນກວ່ານີ້. You need to study harder. You need to study harder. ຂ້ອຍກຳລັງຊອກວຽກຢູ່. I'm looking for a job. I'm looking for a job. ມັນບໍ່ພໍດີ. It doesn't fit ຫຼືວ່າ It does not fit. ລາວຂໍໃຫ້ຂ້ອຍລໍຖ້າ. She asked me to wait. She asked me to wait. ຂ້ອຍນອນບໍ່ຄ່ອຍຫຼັບ. ເຮົາເວົ້າວ່າ I did not sleep well ຫຼືວ່າ I didn't sleep well. ມື້ແລງເຈົ້າວ່າງບໍ່? Are you free this evening? Are you free this evening? ຄືຊິມ່ວນເນາະ. That would be fun. That would be fun. ຫ້າມດ່າຂ້ອຍ. Don't chew me out. ຟັງເວົ້າຄືນ. Don't chew me out. ຕັ້ງສະຕິ ໃຈເຢັນໆ. Get a grip. Get a grip. ລໍຖ້າຄຳຕອບ. Leave someone hanging. Leave someone hanging. ຈິດໃຈສະຫງົບ. Peace of mind. Peace of mind. ຢ່າສະລະແໜ່ ຫຼືວ່າຢ່າສະເອີ. Get off my case. Get off my case. ບົ່ງບອກເຖິງ. Speak volume. ຟັງເວົ້າຄືນ. Speak volume. ເຂົ້າປະເດັນເລີຍ. Cut the chase. Cut the chase. ຄວາມເຄີຍຊິນເຮົາເວົ້າວ່າ comfort zone. ຟັງເວົ້າຄືນ comfort zone. ນີ້ແມ່ນພື້ນທີ່ສ່ວນຕົວຂອງຂ້ອຍ. This is my private zone. This is my private zone. ບັນລຸຜົນ do the trick. Do the trick. ຕອນນີ້ບໍ່ສະດວກ. Now is not a good time. Now is not a good time. ເຈົ້າມີເວລາບໍ່? Do you have time? Do you have time? ທຳຄວາມຮູ້ຈັກ get to know. Get to know. ເວລາຜ່ານໄປໄວ. Time went by so fast. Time went by so fast. ໃກ້ຊິຮອດເວລາກັບບ້ານແລ້ວ. It's almost time to go home. It is almost time to go home. ຂ້ອຍກຳລັງມ່ວນ. I'm ຫຼືວ່າ I am having a good time. I'm having a good time. ລາວຫຼັບຢູ່ ຫຼືວ່າລາວນອນຫຼັບຢູ່. She ຫຼືວ່າ she is asleep. Qualification. ຟັງເວົ້າຄືນ qualification ແປວ່າ ຄຸນສົມບັດ. Experience ຫຼືວ່າ experience ແປວ່າ ປະສົບການ. Ability. ຟັງເວົ້າຄືນ ability ແປວ່າ ຄວາມສາມາດ. Weakness. ຟັງເວົ້າຄືນ weakness ແປວ່າ ຈຸດອ່ອນ. Position. ຟັງເວົ້າຄືນ position ແປວ່າ ຕຳແໜ່ງ. Purpose. ຟັງເວົ້າຄືນເນາະ purpose ແປວ່າ ຈຸດປະສົງ. Strength. ຟັງເວົ້າຄືນ strength ແປວ່າ ຈຸດແຂງ. Job interview. ຟັງເວົ້າຄືນ job interview ແປວ່າ ການສຳພາດງານ. How does it taste? ຟັງເວົ້າຄືນ how does it taste? ແປວ່າ ລົດຊາດເປັນແນວໃດ? It's yummy ຫຼືວ່າ it is yummy ແປວ່າ ແຊບ. It's bland. ຟັງເວົ້າຄືນ it's bland ແປວ່າ ມັນຈາງ. It's spicy ຫຼືວ່າ it is spicy ແປວ່າ ມັນເຜັດ. It's sour. ຟັງເວົ້າຄືນ it's sour ແປວ່າ ມັນສົ້ມ. It's bitter. ຟັງເວົ້າຄືນ it's bitter ຫຼືວ່າ it's bitter ແປວ່າ ມັນຂົມ. It's salty ຫຼືວ່າ it is salty ແປວ່າ ມັນເຄັມ. A couple days ago. ຟັງເວົ້າຄືນເນາະ a couple days ago ແປວ່າ ສອງສາມມື້ກ່ອນ. One day. ຟັງເວົ້າຄືນ one day ແປວ່າ ມື້ໃດມື້ໜຶ່ງ. ສຳລັບໂຕນີ້ຈະເປັນໃນອະນາຄົດເນາະ ເປັນການວາງແຜນ ກໍຄື ແປວ່າ ມື້ໃດມື້ໜຶ່ງ. The other day. ຟັງເວົ້າຄືນ the other day ແປວ່າ ມື້ກ່ອນ. ສຳລັບໂຕນີ້ເຮົາຈະແປກໃຈເນາະ ເປັນຫຍັງບໍ່ອ່ານ the ອ່ານ the ຕ້ອງຈື່ວ່າຕໍ່ໜ້າຂອງ the ເປັນສະຫຼະ ຈຳເປັນຕ້ອງອ່ານວ່າ the. Every other day ຫຼືອ່ານຄວບ every other day ແປວ່າ ມື້ເວັ້ນມື້. Every single day ຫຼືວ່າ every single day ແປວ່າທຸກໆມື້ເນາະ ແບບບໍ່ມີມື້ເວັ້ນເລີຍ. Some other day. ຟັງເວົ້າຄືນ some other day ແປວ່າມື້ໜ້າ. I am like you ຫຼືວ່າ I'm like you ແປວ່າ ຂ້ອຍຄືກັນກັບເຈົ້າຫັ້ນແຫຼະ. Out of hand. Out of hand ແປວ່າ ເກີນການຄວບຄຸມ. Get rid of. ຟັງເວົ້າຄືນ get rid of ແປວ່າ ກຳຈັດ ຫຼື ເອົາອອກ. Word of mouth. ຟັງເວົ້າຄືນ. Word of mouth ແປວ່າ ປາກຕໍ່ປາກ ຫຼືວ່າເລົ່າປາກຕໍ່ປາກ. From now on ຟັງເວົ້າຄືນ. From now on ແປວ່າ ນັບແຕ່ນີ້ເປັນຕົ້ນໄປ. Don't bring it up ຟັງເວົ້າຄືນ. Don't bring it up ແປວ່າ ບໍ່ຕ້ອງເອົາມາເວົ້າເລື່ອງເກົ່າຫັ້ນນາ. Back to the wall ຟັງເວົ້າຄືນ. Back to the wall ແປວ່າ ຈົນມຸມ ຫຼືວ່າໝົດຫົນທາງ. Not at all ຟັງເວົ້າຄືນ. Not at all ແປວ່າ ບໍ່ເປັນຫຍັງ. In the future In the future ໃນອະນາຄົດ. In the past In the past ໃນອະດີດ. At the moment At the moment ແປວ່າ ໃນຊ່ວງເວລານີ້. Next week Next week ແປວ່າ ອາທິດໜ້າ. Last week ຟັງເວົ້າຄືນ. Last week ອາທິດແລ້ວ. 3 weeks ago ຟັງເວົ້າຄືນ. 3 weeks ago ແປວ່າ 3 ອາທິດທີ່ແລ້ວ. Nowadays Nowadays ແປວ່າ ໃນທຸກໆມື້. Recently ຟັງເວົ້າຄືນ. Recently ແປວ່າ ບໍ່ດົນມານີ້. Don't take it personally Don't take it personally ແປວ່າ ຢ່າຖືສາ. ເຈົ້າມັນດີແຕ່ປາກ ເຮົາເວົ້າວ່າ You all talk ຫຼືວ່າ You are all talk. Gut feeling Gut feeling ແປວ່າ ລາງສັງຫອນ. ຕ່າງຄົນຕ່າງຢູ່ ເຮົາເວົ້າວ່າ Living separate life ຟັງເວົ້າຄືນ. Living separate life ຢ່າມາແກ້ໂຕ ເວົ້າວ່າ Don't make excuses Don't make excuses ຂໍໂທດຢ່າງດຽວມັນບໍ່ພໍດອກ. Sorry doesn't cut it Sorry doesn't cut it. Cross the line Cross the line ແປວ່າ ລ້ຳເສັ້ນ. ຢ່າຕົວະຂ້ອຍ ເວົ້າວ່າ Don't lie to me ຟັງເວົ້າຄືນ. Don't lie to me ຢ່າທຳຮ້າຍໃຈກັນ. Don't hurt my feeling Don't hurt my feelings ເຮັດແບບນີ້ມັນບໍ່ດີດອກ. It's not good to do like this It's not good to do like this. My treat ຟັງຄືນ. My treat ແປວ່າ ຂ້ອຍລ້ຽງເອງ. We broke up ຟັງອ່ານຄືນ. We broke up ແປວ່າ ພວກເຮົາເລີກກັນແລ້ວ. ປະໂຫຍກນີ້ອ່ານວ່າ I'm used to it ຟັງຄືນ. I'm used to it ແປວ່າ ຂ້ອຍຊິນກັບມັນແລ້ວ. You're not my type ຟັງຄືນ. You're not my type ແປວ່າ ເຈົ້າບໍ່ແມ່ນສະເປັກຂ້ອຍ. Stay put ຟັງຄືນ. Stay put ແປວ່າ ຢູ່ຊື່ໆ ຢ່າເໜັງ. I only have eyes for you ຟັງຄືນ. I only have eyes for you ແປວ່າ ໃນສາຍຕາຂອງຂ້ອຍມີແຕ່ເຈົ້າ. You're fired You're fired ແປວ່າ ເຈົ້າຖືກໄລ່ອອກ. Mind your own business ຟັງຄືນ. Mind your own business ແປວ່າ ຢ່າເສືອກ. Don't beat yourself up ຟັງຄືນ. Don't beat yourself up ແປວ່າ ຢ່າໂທດຕົວເອງເລີຍ. Don't panic ຟັງຄືນ. Don't panic ແປວ່າ ບໍ່ຕ້ອງຕື່ນເຕັ້ນ. My life sucks My life sucks ແປວ່າ ຊີວິດຂອງຂ້ອຍຄືບໍ່ເປັນຕາສະແຕກ. There is no going back There is no going back ແປວ່າ ກັບໄປຄືເກົ່າບໍ່ໄດ້ແລ້ວ ຫຼືວ່າກັບຄືນໄປເປັນຄືເກົ່າບໍ່ໄດ້ແລ້ວ. I am ຫຼື I'm starving ແປວ່າ ຂ້ອຍຫິວຈົນຊິເປັນບ້າແລ້ວ. A little bird taught me. ຟັງຄືນ A little bird taught me ແປວ່າ ສຳລັບໂຕນີ້ເປັນສຳນວນ ເຊິ່ງແປວ່າ ໄດ້ຍິນມາວ່າ. Let nature take its course. ຟັງຄືນ Let nature take its course ແປວ່າ ໃຫ້ມັນໄປເປັນຕາມທຳມະຊາດ ຫຼືວ່າເຮົາຈະເວົ້າງ່າຍໆ ເປັນສຳນວນພາສາບ້ານໆເຮົາກໍຄື ປ່ອຍໄປຕາມເວນຕາມກຳເນາະ. I have to face reality. ຟັງຄືນ I have to face reality ແປວ່າ ຂ້ອຍຕ້ອງປະເຊີນກັບຄວາມເປັນຈິງ. ປະໂຫຍກນີ້ອ່ານວ່າ Don't ignore me. ຟັງຄືນເນາະ Don't ignore me ແປວ່າ ຢ່າເມີນເສີຍໃສ່ຂ້ອຍ ຫຼືວ່າຢ່າເສີຍຊາໃສ່ກັບຂ້ອຍ. I am starved. ຟັງຄືນ I am starved ແປວ່າ ຂ້ອຍໂຄດອິ່ນເລີຍ. Anything is possible. ຟັງຄືນ Anything is possible ແປວ່າ ແມ່ນຫຍັງກໍເປັນໄປໄດ້. Why the long face? ຟັງຄືນ Why the long face? ແປວ່າ ເປັນຫຍັງຄືໜ້າບູດແທ້? Forget it. ຟັງຄືນ Forget it ແປວ່າ ຢ່າມັນເທາະ. You deserve better. ຟັງຄືນ You deserve better ແປວ່າ ເຈົ້າຄວນໄດ້ຮັບສິ່ງທີ່ດີກວ່າ. I'm broke. ຟັງຄືນ I'm broke ຫຼືວ່າ I am broke ແປວ່າ ຂ້ອຍບໍ່ມີເງິນແລ້ວ ຫຼືວ່າຂ້ອຍຊັອດ. Same old. Same old ແປວ່າ ຄືເກົ່າຫັ້ນແຫຼະ. Fingers crossed. ຟັງຄືນ Fingers crossed ແປວ່າ ຂໍໃຫ້ຜ່ານໄປດ້ວຍດີ. Are you alone? ຟັງຄືນ Are you alone? ແປວ່າ ເຈົ້າຢູ່ຄົນດຽວຫວາ ຫຼືວ່າເຈົ້າຢູ່ຄົນດຽວບໍ່? Are you in your room? ຟັງຄືນ Are you in your room? ແປວ່າ ເຈົ້າຢູ່ຫ້ອງບໍ່? Who are you with? ຟັງຄືນ Who are you with? ແປວ່າ ເຈົ້າຢູ່ກັບໃຜ? Don't you take it. ຟັງອ່ານຄືນ Don't you take it ແປວ່າ ເຈົ້າເອົາຫວາ ຫຼືວ່າເຈົ້າເອົາບໍ່? ໂຕນີ້ຈະເປັນໃຊ້ກັບເອົາເຄື່ອງບໍ່ ເອົາຕ່າງໆ. Will you come? ຟັງອ່ານຄືນ Will you come? ແປວ່າ ເຈົ້າຊິມາບໍ່? Did you take the medicine? ຟັງຄືນ Did you take the medicine? ແປວ່າ ເຈົ້າກິນຢາແລ້ວບໍ່? Are you drunk? ຟັງຄືນ Are you drunk? ແປວ່າ ເຈົ້າເມົາແລ້ວຫວາ ຫຼືວ່າເຈົ້າເມົາແລ້ວບໍ່? Don't you love me? ຟັງເວົ້າຄືນເນາະ Don't you love me? ແປວ່າ ເຈົ້າບໍ່ຮັກຂ້ອຍແລ້ວບໍ່? Don't you know? ຟັງເວົ້າຄືນ Don't you know? ແປວ່າ ເຈົ້າບໍ່ຮູ້ຫວາ ຫຼືວ່າເຈົ້າບໍ່ຮູ້ບໍ່? Keep in touch. ຟັງເວົ້າຄືນ Keep in touch ແປວ່າ ຕິດຕໍ່ຫາກັນ. Keep a promise. ຟັງເວົ້າຄືນ Keep a promise ແປວ່າ ຮັກສາສັນຍາ. Keep control. ຟັງເວົ້າຄືນ Keep control ແປວ່າ ຄວບຄຸມໄວ້ ຄວບຄຸມ ຫຼືວ່າຈັບກຸມ. Keep a diary. ຟັງເວົ້າຄືນເນາະ Keep a diary ແປວ່າ ບັນທຶກໄວ້ ຫຼືວ່າຈົດໄວ້. Keep an appointment. ຟັງເວົ້າຄືນ Keep an appointment ແປວ່າ ໄປຕາມນັດໝາຍ. Life is fun. ຊີວິດມັນມ່ວນຫຼາຍ. Love is blind. ຄວາມຮັກເຮັດໃຫ້ຄົນຕາບອດ. Sleeping early is good. ການເຂົ້ານອນໄວມັນດີ. Is it free? ມີຂອງຟຣີບໍ່? How is your work? ວຽກຂອງເຈົ້າເປັນແນວໃດ? Is he a teacher? ລາວແມ່ນອາຈານບໍ່? She is curious. ລາວສົງໄສ ຫຼືວ່າລາວຢາກຮູ້. He is about my size. ລາວສ່ຳຕົວກັບຂ້ອຍບໍ່ ຫຼືວ່າຕົວຂອງລາວສ່ຳກັບຂ້ອຍບໍ່? It is a good day. ມັນເປັນມື້ທີ່ດີ. It is long story. ມັນເປັນເລື່ອງຍາວ ຫຼືວ່າມັນເປັນບົດເລື່ອງທີ່ຍາວ. I'm sure ຫຼືວ່າ I am sure. ຂ້ອຍໝັ້ນໃຈ, ຂ້ອຍແນ່ໃຈ. I am ready. ຂ້ອຍພ້ອມແລ້ວ. I'm no longer a kid. ຂ້ອຍບໍ່ແມ່ນເດັກນ້ອຍແລ້ວເດີ້. I'm proud of you. ຂ້ອຍພູມໃຈໃນຕົວເຈົ້າ. I'm not available. ຂ້ອຍບໍ່ວ່າງ. Am I wrong? ຂ້ອຍຜິດບໍ່? Am I good enough? ຂ້ອຍດີພໍບໍ່? Am I boring you? ຂ້ອຍກຳລັງເຮັດໃຫ້ເຈົ້າເບື່ອບໍ່? Am I making sense? ຂ້ອຍເວົ້າເຂົ້າໃຈບໍ່? Am I late? ເປັນຄຳຖາມເນາະ ກໍຄືຂ້ອຍມາຊ້າບໍ່? Are you mad? ເຈົ້າຢາກຮ້າຍບໍ່? Are you insane? ເຈົ້າເປັນບ້າບໍ່? Are you upset? ເຈົ້າເສຍໃຈບໍ່? Are you okay? ເຈົ້າເຫັນດີບໍ່ ຫຼືວ່າເຈົ້າໂອເຄບໍ່? Are you against it? ເຈົ້າບໍ່ເຫັນແກ່ໂຕບໍ່? 11 people are missing. 11 ຄົນບໍ່ທີ່ຫາຍໄປ? We are used to it. ພວກເຮົາເຄີຍແລ້ວ. We are certain. ພວກເຮົາໝັ້ນໃຈ. We are good friends. ພວກເຮົາເປັນໝູ່ທີ່ດີ. We are leaving. ພວກເຮົາກຳລັງຊິໄປເດີ້. ຂ້ອຍເປັນຫ່ວງເຈົ້າ, ເຮົາເວົ້າວ່າ I am ຫຼືວ່າ I'm worried about you. ຟັງເວົ້າຄືນ, I'm worried about you. ດົນສ່ຳໃດຂ້ອຍກະຊິຖ້າ. I will ຫຼືວ່າ I'll wait for you no matter how long it take. I will wait for you no matter how long it take. ຂ້ອຍວ່າມັນຄັກດີ ຫຼືວ່າຂ້ອຍວ່າມັນຄັກໃດ. I find it awesome. I find it awesome. ຄວາມແນ່ນອນກໍຄືຄວາມບໍ່ແນ່ນອນ. The only thing certain is uncertainty. The only thing certain is uncertainty. ພວກເຮົາບໍ່ສາມາດຄາດເດົາອະນາຄົດໄດ້. We can't predict the future. We can't predict the future. ອະນາຄົດເປັນສິ່ງທີ່ບໍ່ແນ່ນອນ. The future is uncertain. The future is uncertain. ຂ້ອຍຮູ້ສຶກວ່າບໍ່ມີໃຜມັກຂ້ອຍ. I don't feel loved by anyone. I don't feel loved by anyone. ເຮົາຊິບໍ່ມີວັນຖິ້ມກັນໄປ ຫຼືວ່າເຮົາຊິບໍ່ມີວັນຖິ້ມກັນ. We will never leave one another. We will ຫຼືວ່າ will never leave one another. ຂ້ອຍຂໍຄິດເບິ່ງກ່ອນ, ເຮົາເວົ້າວ່າ Let me think about it. Let me think about it. ຂ້ອຍເວົ້າແທ້ໃດ. I mean it. I mean it. ອີກລະ, ເຮົາເວົ້າວ່າ Not again. Not again. ເຈົ້າກ້າຫວາ ຫຼືວ່າເຈົ້າກ້າບໍ່? ເປັນປະໂຫຍກຄຳຖາມ. Don't you dare. Don't you dare. ຕາອີ່ຕົນເຈົ້າເດ ຫຼືວ່າເປັນຕາອີ່ຕົນເຈົ້າເດ. Poor you. ຟັງເວົ້າຄືນ, Poor you. ຈຸດແຕກຫັກ, ເຮົາເວົ້າວ່າ Breaking point. Breaking point. ເທື່ອລະໜ້ອຍ. A little by a little. A little by a little. ບໍ່ຕ້ອງຢ້ານຫຼາຍ. Don't be too scared. Don't be too scared. ຄຳວ່າດູແລຕົວເອງດີໆເດີ້, ເຮົາເວົ້າວ່າ Take care of yourself. ຟັງເວົ້າຄືນ, Take care of yourself. ຄຳວ່າໂຮງຮຽນກໍຊິປິດເປັນເວລາ 1 ເດືອນ, ເຮົາຊິເວົ້າວ່າ The school will be closed for a month. ຟັງເວົ້າຄືນ, The school will be closed for a month. ຂ່າວປອມ. Fake news. Fake news. ຮຽນດ້ວຍຕົນເອງ Self study. ຟັງເວົ້າຄືນ Self study. ຄິດຮອດໂຮງຮຽນ ແລະ ໝູ່ຄູ່ເດ້ I miss the school and my friends. I miss the school and my friends. ອ່ານໜັງສືຢູ່ເຮືອນ Read books at home. Read books at home. ຂ້ອຍຢາກໄປໂຮງຮຽນລະເດ້ I really want to go to school. I really want to go to school. ຍາມໃດໂຮງຮຽນປິດ ແລະ ເຈົ້າພັດຢາກໄປໂຮງຮຽນ ເປັນສຳນວນເນາະ. ໂຕນີ້ເຮົາຊິເວົ້າວ່າ You want to go to school when the school is closed. You want to go to school when the school is closed. ເຈົ້າມີເງິນບໍ່? ອ່ານວ່າ Do you have any money? ຟັງເວົ້າຄືນ Do you have any money? ລາວຍິ້ມໃສ່ຂ້ອຍ ເວົ້າວ່າ She smiled at me. She smiled at me. ຂ້ອຍບໍ່ມີໝູ່ ຫຼືວ່າຂ້ອຍບໍ່ມີເພື່ອນ I have no friends. I have no friends. ມັນໃຊ້ເວລາບໍ່ດົນ ເຮົາເວົ້າວ່າ It won't take so long ຫຼືວ່າ It will not take so long. ຂ້ອຍຊື່ນຊົມໃນຄວາມກ້າຫານຂອງເຈົ້າ ເຮົາເວົ້າວ່າ I admire your courage. I admire your courage. ເວົ້າງ່າຍໆ ຫຼືວ່າເວົ້າງ່າຍເຮັດຍາກ ເຮົາເວົ້າວ່າ Easier said than done. Easier said than done. ແລ້ວຂ້ອຍຊິຮູ້ໄດ້ແນວໃດ? How should I know? ຟັງເວົ້າຄືນ How should I know? ຂ້ອຍບໍ່ເຊື່ອໃນສິ່ງທີ່ລາວເວົ້າ I don't believe what he said ຫຼືວ່າ I do not believe what he said. ພວກເຂົາເປັນຄົນດີ They are good people. They are good people. ບໍ່ມີໃຜເວົ້າກັບຂ້ອຍ Nobody speak to me. ຟັງເວົ້າຄືນ Nobody speak to me. ຂ້ອຍບໍ່ຕ້ອງການມັນອີກຕໍ່ໄປ I don't ຫຼືວ່າ I do not want it anymore. I don't want it anymore. ລາວໂທຫາເຈົ້າໄດ້ບໍ່? Did he call you? Did he call you? ຢ່າມາວຽກຊ້າເດີ້ Don't be late for work. Don't be late for work. ເຈົ້າຮູ້ຈັກຂ້ອຍຫວາ? Do you know me? Do you know me? ຂ້ອຍສາມາດຊື້ໝາກໄມ້ຢູ່ໃສ? Where can I buy fruit? Where can I buy fruit? ຂ້ອຍຂໍເບິ່ງແວ່ນຕາກັນແດດນັ້ນໄດ້ບໍ່? Can I see that sunglass? Can I see that sunglass? ຂ້ອຍຕ້ອງການເສື້ອເຊີດ I want some shirt, please. I want some shirt, please. ບໍ່, ບໍ່ແມ່ນອັນນັ້ນ, ອັນທີ່ຢູ່ຖັດໄປ. No, not that, the one next to it. No, not that, the one next to it. ອັນນີ້ ຫຼື ອັນນັ້ນ? This one or that one? ຟັງເວົ້າຄືນ. This one or that one? ກະລຸນາເອົາໂມງນັ້ນໃຫ້ຂ້ອຍແດ່. Please show me that watch. Please show me that watch. ເຈົ້າຕ້ອງການອັນນີ້ບໍ່? ເຮົາເວົ້າວ່າ Would you like this? ຟັງເວົ້າຄືນ. Would you like this? ຂ້ອຍຂໍເບິ່ງອັນນັ້ນ. Let me see that one. Let me see that one. ອັນນີ້ລາຄາເທົ່າໃດ? What's the price of this? What's the price of this? ກະລຸນາເອົາອັນດີກວ່ານີ້ໃຫ້ຂ້ອຍເບິ່ງແດ່. Please show me a better one. Please show me a better one. ຂ້ອຍຈະເອົາມັນ ຫຼືວ່າຂ້ອຍຈະເອົາໂຕນີ້. I will take it ຫຼືວ່າ It take it? ຂ້ອຍປ່ຽນອັນນີ້ໄດ້ບໍ່ ຫຼືວ່າຂ້ອຍຂໍປ່ຽນໂຕນີ້ໄດ້ບໍ່? Can I change this? ຟັງເວົ້າຄືນ Can I change this? ມັນຄັບໂພດ ຫຼືວ່າມັນຄັບຫຼາຍ ເຮົາເວົ້າວ່າ It's too tight. ຟັງເວົ້າຄືນ It's too tight ຫຼືວ່າ It is too tight. ຂ້ອຍຂໍລອງເບິ່ງໄດ້ບໍ່? ເຮົາເວົ້າວ່າ May I try it on? May I try it on? ເຈົ້າທອນໃຫ້ຂ້ອຍຜິດ ເວົ້າວ່າ You gave me the wrong change. You gave me the wrong change. ເຈົ້າສາມາດຫຼຸດລາຄາໃຫ້ຂ້ອຍໄດ້ບໍ່? Can you make it cheaper? Can you make it cheaper? ມັນແພງຫຼາຍ ເຮົາເວົ້າວ່າ It's too expensive ຫຼືວ່າ It is too expensive. ທັງໝົດເທົ່າໃດ? How much in all? How much in all? ຂໍໃບຮັບເງິນແດ່. Receipt please. Receipt please. ນອນຫຼັບສະບາຍບໍ່? Did you sleep well? Did you sleep well? ລ້າງໜ້າ ເຮົາເວົ້າວ່າ Wash your face. Wash your face. ຖູແຂ້ວ Brush your teeth. Brush your teeth. ນຸ່ງເສື້ອຜ້າ ຫຼືວ່ານຸ່ງເຄື່ອງ ເວົ້າວ່າ Put on your clothes. Put on your clothes. ຕ້ອງການໃຫ້ຂ້ອຍຊ່ວຍບໍ່ ຫຼືວ່າຕ້ອງການຄວາມຊ່ວຍເຫຼືອບໍ່? ເວົ້າວ່າ Do you need help? Do you need help? ເອົາເພີ່ມອີກບໍ່? Do you want more? Do you want more? ຢາກເຂົ້າ ຫຼືວ່າຫິວເຂົ້າບໍ່? ເຮົາເວົ້າວ່າ Are you hungry? Are you hungry? ແຊບບໍ່? ເຮົາເວົ້າວ່າ Is it yummy? Is it yummy? ກິນອາຫານ ຫຼືວ່າກິນເຂົ້າ ເຮົາເວົ້າວ່າ Eat your food. Eat your food. ຢາກໄດ້ຫຍັງ? ເວົ້າວ່າ What do you want? What do you want? ນີ້ແມ່ນຫຍັງ? What is this? What is this? ຫຼິ້ນກັນເທາະ. Let's play. Let's play. ເກັບ ຫຼືວ່າມ້ຽນເຄື່ອງໄວ້ໃຫ້ແດ່ ເວົ້າວ່າ Tidy up please. Tidy up please. ວິຊາພາສາອັງກິດເຮົາເວົ້າວ່າ English ຫຼືວ່າ English subject. ຟີຊິກສາດ Physics subject ຫຼືວ່າ Physics. ວິຊາປະຫວັດສາດເຮົາເວົ້າວ່າ History ຫຼືວ່າ History subject. ພູມສາດ ຫຼືວ່າວິຊາພູມສາດ Geography. Geography. ເຄມີສາດ Chemistry. Chemistry. ສຶກສາພົນລະເມືອງ ຫຼືວ່າວິຊາສຶກສາພົນລະເມືອງ Politics. Politics. ພາສາຝຣັ່ງເຮົາເວົ້າວ່າ French ຫຼືວ່າ French language. ວິຊາພາສາຝຣັ່ງກໍຄື French language subject. ພາສາລາວວັນນະຄະດີ Lao literature. Lao literature subject. ວິຊາຄອມພິວເຕີ ຫຼືວ່າວິຊາເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານ ICT ຫຍໍ້ມາຈາກ Information Communication Technology. ຟັງເວົ້າຄືນ ICT Information Communication Technology. ວິຊາໂລກອ້ອມຕົວ ຫຼືວ່າວິຊາອ້ອມຕົວ Science and Environment. Science and Environment. ຄະນິດສາດ ຫຼືວ່າວິຊາຄະນິດສາດ ເຮົາເວົ້າວ່າ Mathematics. Mathematics. ວິທະຍາສາດທຳມະຊາດ ເຮົາເວົ້າວ່າ Natural Science. ຟັງເວົ້າຄືນ Natural Science. ສິລະປະຖະກຳ ຫຼືວ່າຫັດຖະກຳ ເວົ້າວ່າ Arts and Handicraft. Arts and Handicraft. ຊີວະວິທະຍາ ຫຼືວ່າຊີວະສາດ Biology, biology ບາງທີກໍຈະອ່ານ biology ກໍໄດ້. Chinese ຫຼືວ່າ Chinese language ພາສາຈີນ. ຊ່າງລົດຍົນ ຫຼືວ່າຊ່າງແປງລົດ mechanic ຟັງເວົ້າຄືນ mechanic. ພື້ນຖານວິຊາຊີບ vocational fundamental, vocational fundamental. ຊ່າງໄຟຟ້າ ຫຼືວ່າໄຟຟ້າ electrician, electrician. ທຸລະກິດ business, business. ກະສິກຳ agriculture, agriculture. ດົນຕີ music, music. ຂີ້ຕົວະ ເຮົາເວົ້າວ່າ don't tell lie, don't tell lie. ຂ້ອຍຢູ່ບ້ານ ຫຼືວ່າຂ້ອຍຢູ່ເຮືອນ ເວົ້າວ່າ I'm at home ຫຼືວ່າ I am at home. ລາວຢູ່ໃສ? ສຳລັບໂຕນີ້ເປັນລາວຜູ້ຊາຍເນາະ ເປັນວ່າອະດີດ ກໍຄື Where did he live? Where did he live? ແປວ່າລາວຢູ່ໃສ ຫຼືວ່າລາວໄດ້ຢູ່ໃສ. ເບິ່ງຂ້ອຍ ຫຼືວ່າແນມຂ້ອຍ ເວົ້າວ່າ Look at me, look at me. ເວົ້ານຳຂ້ອຍ Talk with me, talk with me. ລາຄາຖືກເນາະ That's cheap, that's cheap. ມັນຂຶ້ນຢູ່ກັບເຈົ້າ ຫຼືວ່າຂຶ້ນຢູ່ກັບເຈົ້າ It depend on you. It ຫຼືວ່າ it is depends on you. ເຈົ້າໄດ້ຍິນຂ້ອຍບໍ່? Do you hear me? ເປັນຄຳຖາມເນາະ Do you hear me? ຂ້ອຍກຳລັງໄປ I'm leaving ຫຼືວ່າ I am leaving. ບໍ່ມີສີສັນ Colorless, colorless. ນອນບໍ່ຫຼັບ Sleepless, sleepless. Useless, useless ແປວ່າບໍ່ມີປະໂຫຍດ ຫຼືວ່າບໍ່ມີຄຸນປະໂຫຍດ. ບໍ່ມີທີ່ຢູ່ອາໄສ ຫຼືວ່າບໍ່ມີບ່ອນຢູ່ Homeless, homeless. ບໍ່ມີລົດຊາດ Tasteless, tasteless. ການຈັດຕັ້ງ Organization, organization. ລ້າສະໄໝ ຫຼືວ່າລ້າຫຼັງ Out of date, out of date. ຖ້າບໍ່ດັ່ງນັ້ນ ຫຼືວ່າຖ້າບໍ່ເປັນດັ່ງນັ້ນ Otherwise, otherwise. ໂຄງຮ່າງ Outline, outline. ທາງນອກ Outer, outer. ຂາດ ຫຼືວ່າຂາດອອກ Out of, out of. ອອກ Out, ອອກ Out. ການສັງເກດ ຫຼືວ່າການສັງເກດການ ອ່ານວ່າ observation, observation. Ordinary, ordinary. ທຳມະດາ. ບ່ວງພາສາອັງກິດເວົ້າວ່າ spoon, spoon. ຖ້ວຍ bowl ຟັງເວົ້າຄືນ bowl ແປວ່າຖ້ວຍ. ຈອງ ladle ຟັງເວົ້າຄືນ ladle ແປວ່າຈອງ. ໝໍ້ໜຶ້ງເຂົ້າ ເຮົາເວົ້າວ່າ sticky rice steamer pot, sticky rice steamer pot ແປວ່າໝໍ້ຫຸ້ມເຂົ້າ ຫຼືວ່າໝໍ້ໜຶ້ງເຂົ້າ. ຫວດໜຶ້ງເຂົ້າ ເຮົາເວົ້າວ່າ sticky rice steamer basket, sticky rice steamer basket ແປວ່າຫວດໜຶ້ງເຂົ້າ. ຄົກພາສາອັງກິດເວົ້າວ່າ mortar ຟັງເວົ້າຄືນ mortar. ຈານ ເຮົາເວົ້າວ່າ plate, plate. ມີດ ເຮົາເວົ້າວ່າ knife ຟັງເວົ້າຄືນ knife ແປວ່າມີດ. ຄຽງ ເຮົາເວົ້າວ່າ cutting board, cutting board ແປວ່າຄຽງ. ອັນຄີບ ຫຼືວ່າແນວຄີບ ເວົ້າວ່າ tongs, tongs. ສ້ອມ ອ່ານວ່າ fork, fork ແປວ່າສ້ອມ. Chopstick, chopstick ແປວ່າ ໄມ້ຖູ ຫຼືວ່າໄມ້ຄີບຖູ. ໝໍ້ຫຸງເຂົ້າ rice cooker, rice cooker ແປວ່າ ໝໍ້ຫຸງເຂົ້າ. ໝໍ້ ຫຼືວ່າໝໍ້ຕົ້ມ pot, pot. ໝໍ້ຂ້າງ ຫຼືວ່າໝໍ້ສຳລັບຄົວເນາະ frying pan, frying pan ແປວ່າໝໍ້ຂ້າງ ຫຼືວ່າໝໍ້ໃຊ້ສຳລັບຄົວ. ພ້າ ພ້າ ອ່ານວ່າ cleaver, cleaver. ກໍຈົບ. ເຮັດໄດ້ດີ ເຮົາເວົ້າວ່າ nice job, nice job. ຂ້ອຍຈະຢູ່ຂ້າງໆເຈົ້າ ເວົ້າວ່າ I will be ຫຼືວ່າ I'll be by your side. ຂ້ອຍພູມໃຈໃນໂຕເຈົ້າ I'm so proud of you. I'm ຫຼືວ່າ I am so proud of you. ເຂັ້ມແຂງໄວ້ ຫຼືວ່າເຂັ້ມແຂງໄວ້ເດີ້ Stay strong. ຟັງເວົ້າຄືນ Stay strong. ພະຍາຍາມຕໍ່ໄປ Keep pushing, keep pushing. ດຽວຂ້ອຍຊິໄປນຳເດີ້ ເຮົາເວົ້າວ່າ I will catch up with you later ຫຼືວ່າ I'll catch up with you later ແປວ່າ ດຽວຂ້ອຍຊິໄປນຳ. No matter how long it is. ຟັງເວົ້າຄືນ No matter how long it is ແປວ່າ ເຖິງແມ່ນວ່າຊິດົນສ່ຳໃດກໍຢ່າ ຫຼືວ່າເຖິງແມ່ນວ່າຊິດົນປານໃດ. Have motivation, have motivation ແປວ່າ ມີແຮງຜັກດັນ ຫຼືວ່າມີແຮງສູ້. Have a heart of gold, have a heart of gold ແປວ່າ ຈິດໃຈດີ ມີເມດຕາ ຈະເປັນສຳນວນເນາະໂຕນີ້ ແປວ່າ ຈິດໃຈດີ ມີເມດຕາ. ຟັງເວົ້າຄືນ Have a heart of gold. As I said before, as I said before ແປວ່າ ກໍຕາມທີ່ຂ້ອຍໄດ້ເວົ້າຫັ້ນ ຫຼືວ່າ ກໍຕາມທີ່ຂ້ອຍໄດ້ເວົ້າໄວ້. I feel guilty, I feel guilty ແປວ່າ ຂ້ອຍສຳນຶກຜິດແລ້ວ. I don't know what to do, I don't know what to do ແປວ່າ ຂ້ອຍບໍ່ຮູ້ຈະເຮັດແນວໃດ. ຟັງເວົ້າຄືນ I don't know what to do ແປວ່າ ຂ້ອຍບໍ່ຮູ້ຈະເຮັດແນວໃດ. ຂ້ອຍເກືອບເວົ້າບໍ່ອອກ ເວົ້າວ່າ I can hardly speak, I can hardly speak ແປວ່າ ຂ້ອຍເວົ້າເກືອບບໍ່ອອກ. ຖ້າເບິ່ງກັນແລ້ວກັນ ເວົ້າວ່າ Just wait and see, just wait and see. ແມ່ນໃຜບອກເຈົ້າ ເວົ້າວ່າ Who told you that? Who told you that? ແປວ່າ ແມ່ນໃຜບອກເຈົ້າ ຫຼືວ່າ ແມ່ນໃຜບອກໃຫ້ເຈົ້າຟັງ. ຂ້ອຍບໍ່ມີເວລາແລ້ວ I have no time left, I have no time left ແປວ່າ ຂ້ອຍບໍ່ມີເວລາແລ້ວ. ມັນກະແລ້ວແຕ່ It depends, it depends. ຂ້ອຍຊິຄ້ຽວໄປຄ້ຽວມາ ເວົ້າວ່າ I'll be back soon. ຖ້າໂຕເຕັມເຮົາຈະອ່ານວ່າ I will be back soon. ຂ້ອຍຊອກບໍ່ເຫັນ I can't find it, I can't find it. ຂໍໂທດທີ່ລົບກວນ Sorry to bother you, sorry to bother you. ຢ່າໄປຫຼົງເຊື່ອລາວ Don't fall for him, don't fall for him. ມັນເຮັດໃຫ້ຂ້ອຍຕື່ນເຕັ້ນແຮງ It's got my heart racing, it is got my heart racing. ພວກເຂົາເຂົ້າມາໃກ້ເຮົາແລ້ວ ເວົ້າວ່າ They are gaining on us, they are gaining on us. ຕົກຢູ່ໃນສະພາບລຳບາກ Up a tree, up a tree. ທຳລາຍສະຖິຕິ ເວົ້າວ່າ Break the record, break the record. ເປົ້າໝາຍຂອງຊີວິດ Purpose in life, purpose in life. ທາງເລືອກທີ່ດີທີ່ສຸດ Your best bet. Your best bet. ເງິນໄຫຼມາເທມາ ເປັນສຳນວນເຮົາເວົ້າວ່າ Rolling in money. Rolling in money. ຂ້ອຍບໍ່ຢາກເປັນພາລະໃຫ້ເຈົ້າ. I don't want to burden you. I don't want to burden you. ຢ່າເຮັດໂຕໃຫ້ເຂົາຫົວຂວັນ ຫຼືວ່າຢ່າເຮັດໂຕໃຫ້ເຂົາເວົ້າຂວັນ ເວົ້າວ່າ Don't make an ass of yourself. Don't make an ass of yourself. ຄວາມຄິດເຫັນຂອງຂ້ອຍ My two cents. My two cents ຈະເປັນສຳນວນເນາະ ໂຕນີ້ອາດຈະບໍ່ແປຕາມໂຕ ເປັນສຳນວນ. ປະໂຫຍກບອກຄວາມຮູ້ສຶກ ເຮົາມາເບິ່ງກັນເລີຍ. I am shy ຫຼືວ່າ I'm shy ແປວ່າຂ້ອຍຂີ້ອາຍ ຫຼືວ່າຂ້ອຍເປັນຄົນຂີ້ອາຍ. I am hungry ຫຼື I'm hungry ແປວ່າຂ້ອຍຫິວ ຫຼືວ່າຂ້ອຍຫິວເຂົ້າ. I am proud ຫຼື I'm proud ແປວ່າຂ້ອຍພູມໃຈ. I am confused ຫຼື I'm confused ແປວ່າຂ້ອຍງົງ. ຂ້ອຍເບື່ອ I am bored ຫຼືວ່າ I'm bored ແປວ່າຂ້ອຍເບື່ອ. I am hungry. I am hungry ແປວ່າຂ້ອຍໂມໂຫ ຫຼືວ່າຂ້ອຍມຶນ. I am distressed. I am distressed ແປວ່າຂ້ອຍເປັນທຸກ ຫຼືວ່າຂ້ອຍທຸກໃຈ. I am exhausted. I am exhausted. ເຮົາສາມາດອ່ານ I am exhausted ໄດ້ ແປວ່າຂ້ອຍເມື່ອຍ ເມື່ອຍຈົນໝົດແຮງ. I am grateful ຫຼື I'm grateful ແປວ່າຂ້ອຍຮູ້ສຶກຂອບໃຈ ຫຼືວ່າຂ້ອຍຮູ້ສຶກຂອບອົກຂອບໃຈ. I am jealous. I am jealous ແປວ່າຂ້ອຍອິດສາ. I am sad. I am sad ຫຼື I'm sad ແປວ່າຂ້ອຍເສົ້າ ຫຼືວ່າຂ້ອຍໂສກເສົ້າ. I am disgusted. I am disgusted ແປວ່າຂ້ອຍລັງກຽດ ຫຼືວ່າຂ້ອຍຂີ້ດຽດ. I am frustrated ຫຼືວ່າ I am frustrated ຫຼືຈະອ່ານຫຍໍ້ກໍຄື I'm frustrated ແປວ່າຂ້ອຍອຸກອັ່ງໃຈ ຫຼືວ່າຂ້ອຍມີຄວາມມຸກມັດໃຈ. I am nervous. I'm nervous ແປວ່າຂ້ອຍປະໝ່າ, ຂ້ອຍຜິດຫວັງ ເຮົາເວົ້າວ່າ I am disappointed. I am disappointed ຫຼືວ່າ I'm disappointed ແປວ່າຂ້ອຍຜິດຫວັງ. I am very happy. I am very happy ແປວ່າຂ້ອຍມີຄວາມສຸກ ຫຼືວ່າຂ້ອຍເປັນສຸກ. United Nation. United Nation ແປວ່າອົງການສະຫະປະຊາຊາດ. ອົງການ UNICEF ຫຍໍ້ມາຈາກ United Nation Children's Fund. ຟັງເວົ້າຄືນ United Nation Children's Fund ແປວ່າກອງທຶນເພື່ອເດັກແຫ່ງສະຫະປະຊາຊາດ. UNESCO ຫຍໍ້ມາຈາກ United Nation Educational, Scientific and Cultural Organization ແປວ່າອົງການສຶກສາວິທະຍາສາດ ແລະ ວັດທະນະທຳແຫ່ງສະຫະປະຊາຊາດ. ອົງການ WTO ຫຍໍ້ມາຈາກ World Trade Organization. World Trade Organization ແປວ່າອົງການການຄ້າໂລກ. WHO WHO ຫຍໍ້ມາຈາກ World Health Organization. World Health Organization ແປວ່າອົງການອະນາໄມໂລກ. WWF WWF ຫຍໍ້ມາຈາກ World Wildlife Fund. World Wildlife Fund ແປວ່າອົງການທຶນສັດປ່າໂລກສາກົນ. IBF ຫຍໍ້ມາຈາກ Federal Bureau of Investigation, Federal Bureau of Investigation ແປວ່າ ສຳນັກງານສືບສວນສ່ວນກາງແຫ່ງສະຫະລັດອາເມລິກາ. ອົງການນາໂຕມີຊື່ເຕັມວ່າ North Atlantic Treaty Organization, North Atlantic Treaty Organization ແປວ່າ ອົງການສົນທິສັນຍາປ້ອງກັນແອັດແລນຕິກເໜືອ ຫຼື ນາໂຕ. ILO, ILO ຫຍໍ້ມາຈາກ International Labour Organization, International Labour Organization ແປວ່າ ອົງການແຮງງານລະຫວ່າງປະເທດ. CERN ຫຼືວ່າ CERN ຫຍໍ້ມາຈາກ European Organization for Nuclear, European Organization for Nuclear ແປວ່າ ອົງການວິໄຈນິວເຄລຍແຫ່ງເອີຣົບ. AIBI ຫຍໍ້ມາຈາກ ASEAN Infrastructure Investment Bank, ASEAN Infrastructure Investment Bank ແປວ່າ ທະນາຄານເພື່ອການລົງທຶນໂຄງສ້າງພື້ນຖານແຫ່ງອາຊີ. CIA, CIA ຫຍໍ້ມາຈາກ Central Intelligence Agency, Central Intelligence Agency ແປວ່າ ສຳນັກງານຂ່າວກອງແຫ່ງສະຫະລັດອາເມລິກາ. OPCW ຫຍໍ້ມາຈາກ Organization for the Prohibition of Chemical Weapons. ຟັງເວົ້າຄືນ Organization for the Prohibition of Chemical Weapons ແປວ່າ ອົງການຫ້າມອາວຸດນິວເຄລຍ. ລົງໄປແລ້ວສຳລັບບົດຮຽນໃນມື້ນີ້, ມີຫຍັງຢາກຕຳໜິຕິຊົມ ຫຼື ຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂໍຂອບໃຈ.